ະບາຍດີນ້ອງແອວເດີ. ໝູ່ໆທຸກຄົນເນາະ ອາດຈະເຄີຍສັງເກດຕາກ້ອງມືໂປຣ ເວລາເຂົາໄປຖ່າຍຮູບ ເປັນຫຍັງເຂົາຖ່າຍຮູບງາມ ຖ່າຍຮູບເທ່ ມີມິຕິ ມີມຸມພາບຕ່າງໆ ທີ່ແບບເປັນໂປຣເຟສຊັນນອລ ແຕ່ເວລາເຮົາເອົາໄປເຮັດຕາມຫັ້ນນະ ມັນບໍ່ຄືເຂົາເຈົ້າເລີຍ. ແລະ ມື້ນີ້ນ້ອງແອວກໍຈະມາສອນເທັກນິກການຖ່າຍຮູບແບບງ່າຍໆ ທີ່ທຸກຄົນສາມາດເຂົ້າໃຈ ແລະ ໄປເຮັດຕາມໄດ້. ໄປເບິ່ງກັນເລີຍ. ເທັກນິກແລກ ແຕ່ງໂຕ ແລະ ສະຖານທີ່. ການແຕ່ງໂຕໃຫ້ມີສີຕັດກັບສະຖານທີ່ກະເປັນເທັກນິກງ່າຍໆ. ກ່ອນທີ່ເຮົາຈະອອກໄປຖ່າຍຮູບ ເຮົາຕ້ອງສຶກສາສະຖານທີ່ກ່ອນວ່າສະຖານທີ່ມັນເປັນຈັ່ງໃດ ມີສີຈັ່ງໃດ. ສິ່ງທີ່ຈະເຮັດໃຫ້ເຮົາເດັ່ນ ນັ້ນກໍຄືແຕ່ງໂຕໃຫ້ມີສີໜ້ອຍທີ່ສຸດ. ພະຍາຍາມບໍ່ແຕ່ງໂຕໃຫ້ມີສີຫຼາຍຈົນເກີນໄປ. ກ່ອນທີ່ຈະອອກໄປຖ່າຍຮູບ ເຮົາຕ້ອງສຶກສາບ່ອນທີ່ຈະໄປຖ່າຍຮູບໃຫ້ດີ. ສຽງແກໂຄດຫຼາຍເລີຍ ແມ່ນບໍ່? ເທັກນິກທີສອງ ອົງປະກອບ. ການຖ່າຍຮູບພອດເທຣດມັນຈະມີຢູ່ສາມຢ່າງ ຄື ມີຖ່າຍຫົວ ຖ່າຍເຄິ່ງໂຕ ຖ່າຍເບິດໂຕ. ການຈັດອົງປະກອບ ເຮົາຕ້ອງຮູ້ຈັກຈຸດຕັດເກົ້າຊ່ອງວ່າຈຸດຕັດເກົ້າຊ່ອງເປັນຈັ່ງໃດ. ໃນກ້ອງທຸກລຸ້ນມັນຈະມີບ່ອນເປີດ ແລ້ວຫາອົງປະກອບໃຫ້ຢູ່ໃນຈຸດຕັດ ມັນຈະເຮັດໃຫ້ພາບມີມິຕິຂຶ້ນ. ໃນການເລືອກໃຊ້ເລນກໍເປັນສິ່ງທີ່ສຳຄັນຕໍ່ອາລົມພາບ. ມື້ນີ້ເຮົາມີແຕ່ເລນ 85 1.8 ເພາະວ່າເຮົາກຳລັງລວບລວມເງິນທີ່ຈະຊື້ເລນໃໝ່ຢູ່. ເລນ 85 ເນາະ ເປັນເລນຖ່າຍພອດເທຣດທີ່ງາມທີ່ສຸດ ຖ້າໃຜຍັງບໍ່ຮູ້ເນາະ. ເທັກນິກທີສາມເນາະ ອາລົມໜ້າເປັນສິ່ງທີ່ສຳຄັນ. ທຸກຄົນຕ້ອງຍິ້ມ ຫຼື ເຮຮາ. ແລະ ບັນຫາທີ່ທຸກຄົນອາດຈະເຈີຄືບັນຫາການຍິ້ມແບບປອມໆ. ສິ່ງທີ່ແກ້ໄຂງ່າຍທີ່ສຸດຄືເອົາລີ້ນແຕະເທິງເພດານປາກເນາະ ມັນຈະເຮັດໃຫ້ຮູ້ສຶກວ່າຍິ້ມເປັນທຳມະຊາດຂຶ້ນ. ຫຼືວ່າຈະເປັນສະໄຕເທ່ໆ ຄຶມໆ ນີ້ນະ. ບັນຫາຕໍ່ມາກໍຄືການວາງມື ບໍ່ຮູ້ວ່າຈະເອົາມືໄປໄວ້ໃສ. ວິທີແກ້ແບບເບສິກ ເບສິກງ່າຍໆ ເອົາມືຈົກຜົມສົ້ງ ງ່າຍສຸດ. ວິທີທີ່ແອດວານຂຶ້ນມາກໍຄືຫາອຸປະກອນເສີມ ກ້ອງບໍ ໂທລະສັບ ໂມງ ແວ່ນຕາ ສາມາດໃຊ້ໄດ້ຄືກັນ. ມັນຈະເຮັດໃຫ້ເບິ່ງຄືມີຫຍັງເຮັດ. ຊຳຊຸງ ສາມາດສະປອນເຊີໄດ້. ການຖ່າຍ ພະຍາຍາມບໍ່ຫຼັງກົງ. ເວລາທີ່ເຮົາຫຼັງກົງ ແບບວ່າມັນຈະບໍ່ມີສະເໜ່. ເທັກນິກທີສີ່ ຕາກ້ອງ. ເຮົາຕ້ອງຫາຕາກ້ອງທີ່ຮູ້ໃຈເຮົາທີ່ສຸດ. ເຂົາເຈົ້າຮູ້ວ່າມຸມຫຼໍ່ ມຸມໜ້າຕາດີ ມຸມທີ່ເຮົາດູດີທີ່ສຸດແມ່ນມຸມໃດ. ເພາະວ່າຕາກ້ອງທີ່ເຮົາສະໜິດທີ່ສຸດ ຈະເຮັດໃຫ້ເຮົາຮູ້ສຶກບໍ່ເກັງ ແລ້ວກະຮູ້ສຶກໄດ້ສະບາຍໆ ຊິວໆ. ແລະ ໃນການຫາຕາກ້ອງນີ້ເນາະ ເຮົາຈະຫາມາຈາກໃສ? ງ່າຍໆ ຄືໝູ່ທີ່ໃກ້ໂຕ ໝູ່ສະໜິດ. ເຮົາບໍ່ຈຳເປັນຕ້ອງໄປຈ້າງຕາກ້ອງ ເພາະວ່າໄປຖ່າຍຮູບຫຼິ້ນທຳມະດາ ເຮົາບໍ່ຈຳເປັນຕ້ອງໄປເສຍເງິນຫຍັງຫຼາຍ. ຖ້າຈຳເປັນອີ່ຫຼີ ສາມາດຈ້າງເຮົາໄດ້ຄືກັນ ເຮົາກະຮັບຈ້າງເນາະ ເຮົາເປັນກັນເອງ ເພາະວ່າເຮົາເປັນໝູ່ຂອງທຸກຄົນນັ້ນເອງ. ເອັນກາລາຣີເດີ ເອັນກາລາຣີ. ຕາມຕົວຈິງ ເຮົາກໍບໍ່ຈຳເປັນຕ້ອງໄປຈ້າງ ລ້ຽງເຂົ້າກໍພໍ ພາມ. ທັງໝົດນີ້ກໍເປັນເທັກນິກການຖ່າຍຮູບເທ່ໆ ແບບງ່າຍໆ. ຖ້າເກີດມັກວິດີໂອນີ້ກໍຢ່າລືມກົດໄລ ກົດແຊ ແລະ ຢ່າລືມກົດ Subscribe ແລ້ວພົບກັນໃໝ່ວິດີໂອຕໍ່ໄປ. ສະບາຍດີ.